ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາຍຝົນທອງປະເສີດເນາະ. ມື້ນີ້ສາຍຝົນຈະມາຖາມບັກເຈນເນາະທຸກຄົນ ເນື່ອງຈາກວ່າເຮົາເຮັດຄລິບຢູ່ໃນຕິກຕັອກມື້ນັ້ນເນາະ ຖາມບັກເຈນວ່າແຟນບັກເຈນແມ່ນໃຜເນາະ. ມັນຈະມາ ຖ້າວ່າຄົນເຂົ້າໄປເບິ່ງຮອດ 1 ລ້ານວິວ ຫຼືວ່າ 1000 ຄອມເມັນ ແລ້ວເຮົາຈະມາບອກວ່າ ເຮົາຈະມາສະເຫຼີຍເນາະວ່າແຟນບັກເຈນແມ່ນໃຜເນາະ. ແລ້ວກະຄລິບນັ້ນກະຮອດ 1 ລ້ານວິວລຽບຮ້ອຍເນາະທຸກຄົນ. ຢູ່ຕິກຕັອກມັນງ່າຍໂພດ ຢູ່ຢູທູບຫຼໍ? ໃຫ້ທຸກຄົນ ໃຫ້ເຂົາເຈົ້າເຂົ້າມາເບິ່ງຢູ່ໃນຢູທູບ. ຖ້າວ່າແມ່ນໃຜຢາກຮູ້ວ່າແຟນບັກເຈນແມ່ນໃຜ ຢາກໃຫ້ເຂົ້າມາເບິ່ງໃນຢູທູບນີ້ເນາະ. ຕອບມາວ່າແມ່ນໃຜເນາະ. ຈັກ ບໍ່ຮູ້ ຊື່ຕົວໜໍ. ຜູ້ໃດທີ່ປາກເໝັນ ປາກເນົ່າ ປາກໝາ ປາກອັນໃດກໍເອົາໄປອັນຢາສີຟັນໄປໃສ່ເດີ. ພວກທີ່ມັກດ່າຢູ່ຄອມເມັນຫັ້ນນະ. ເຂົາດ່າວ່າຈັ່ງໃດ? ເຂົາມັກດ່າວ່າ ບັກຄວາຍ ມຶງຄືຫຼິ້ນເພງເກົ່າຫຼາຍແທ້. ເອົາ ໃນມຶງກໍຫຼິ້ນເພງເກົ່າເນາະ. ໂອ້ຍ ຫຼິ້ນເພງເກົ່າ ຄັນມັນໜັກຫົວເຂົານີ້ ເຮົາກໍຊິບໍ່ຫຼິ້ນເນາະ. ອັນນີ້ບໍ່ໄດ້ໜັກຫົວເຂົາເນາະ. ພວກທີ່ປາກເໝັນປາກໝາ ປາກອັນໃດກໍເອົາໄປໃສ່ເດີ. ມື້ ຢຸດ ມື້ນີ້ເນາະ ບັກເຈນກະຊິກັບບ້ານແລ້ວເນາະທຸກຄົນເນາະ. ມື້ນີ້ປະມານ 3 ໂມງ. ຫຼັງຈາກນີ້ກະ ເຮົາກະຊິບໍ່ໄດ້ຖ່າຍຄລິບນຳກັນເນາະທຸກຄົນ ກະດົນໆອາດຈະເຫັນກັນເທື່ອໜຶ່ງ. 2 ເດືອນແລ້ວເຮົາມາ 2 ທິດແລ້ວເຮົາມາ. 2 ທິດແລ້ວມາ 2 ທິດແລ້ວມາ. ແມ່ນ 2 ທິດແລ້ວ. ເອົ້າ ວັນນີ້ກໍຫາກັນວັນທີ 18 ຫາວັນທີ 22 ວ່າວັນທີ 20 23 24 25 26 27 28 29 30. 28 29 ເຮົາຕ້ອງໄດ້ໄປອອກມີງານຢູ່ໂຮງຮຽນ. ວ່າ ແມ່ນ ແລ້ວມື້ໃດຕົວມາອີກ? ແລ້ວພໍດີເຂົ້າໂຮງຮຽນປະມານໄດ້ທິດໜຶ່ງແລ້ວເຮົາມາ. ຕົວໄປເຂົ້າໂຮງຮຽນໃດ? ໂຮງຮຽນໃດ? ໂຮງຮຽນວຽງຄຳ. ອ້າຍວ່າຢາກໃຫ້ເຂົ້າໂຮງຮຽນ ມຊ ແກ້ວກູ່ ແລ້ວອັນ ແກ້ວກູ່ກໍໄກບໍ່ຈາກບ້ານ? ກໍໄກເຕີບ ປະມານຈັກຫຼັກວະ 4-5 ຫຼັກນີ້ແຫຼະ ແຖວນີ້ແຫຼະ. ຂີ່ລົດຮັບຈ້າງ. ຮຽນຢູ່ໂຮງຮຽນ ມ.ໃດລະ? ປີນີ້ ມ.3. ມ.3 ເນາະທຸກຄົນ. ແມ່ນໃຜທີ່ວ່າຢູ່ໂຮງຮຽນ ມຊ ແກ້ວກູ່ເນາະ ຢ່າລືມກະຖືບມັນເນາະ ຟຣີເດີທຸກຄົນເດີ. ທຸຍ. ຜູ້ສາວມັນກໍຢູ່ໂຮງຮຽນອັນ ມຊ ແກ້ວກູ່ຫັ້ນແຫຼະທຸກຄົນເນາະ. ປົກກະຕິຫັ້ນນະ ໂຮງຮຽນອັນວຽງຄຳຢູ່ບ້ານໃກ້ໆ ແຕ່ວ່າມັນບໍ່ໄປຮຽນ ແລະຜູ້ສາວຫັ້ນຢູ່ ມຊ ແກ້ວກູ່ ແລ້ວມັນກໍເລີຍໄປຮຽນຢູ່ໂຮງຮຽນ ມຊ ແກ້ວກູ່ເນາະ. ໃຫ້ທຸກຄົນເດົາເບິ່ງວ່າແມ່ນໃຜເນາະ ຊື່ໂຕໜໍ ຢູ່ທີ່ ມຊ ແກ້ວກູ່ ຮຽນຢູ່ຫ້ອງ ມ.ໃດ? ມ.3 ບໍ່? ຈັກ. ເອົາ ອັນນີ້ແຫຼະຄືສາເຫດທີ່ບັກເຈນໄຫ້ເນາະທຸກຄົນເນາະ. ບັກເຈນໄຫ້ທຸກມື້ ທຸກມື້ ຄິດຮອດຜູ້ສາວ. ມັນຄິດຮອດແມ່. ມັນບໍ່ໄດ້ຄິດຮອດແມ່ ມັນໄດ້ຄິດຮອດຜູ້ສາວເນາະ. ຕົວະ ຕົວະ. ຢ່າລືມໄປເບິ່ງເດີທຸກຄົນ. ອັນນີ້ກໍຕິກຕັອກ ມື້ນີ້ 3 ໂມງມັນກໍເມືອລະຮະ. ຢູທູບນີ້ອັນ ເຮັດຈັ່ງ ຕັ້ງຢູທູບແມ່ ເຮັດຢູທູບແມ່ ເຮັດຢູທູບຖ່າຍແບບຍາວໆເລີຍ. ໂຕເມືອບ້ານແລ້ວໂຕກໍແບບວ່າ ໂຕກໍຖ່າຍອັນນັ້ນ ຖ່າຍເປັນຄລິບຍາວໆລົງໄປໂຮງຮຽນມື້ແລກຊີ້ນະ. ອີ່ຫຼີ. ແລກ. ມັນໄດ້ເງິນກໍຢູທູບນະ. ຢູທູບເຮົານີ້ຍັງໄດ້ເງິນແມະ ເດືອນໜຶ່ງອັນ 100 200 ຫຼຽນພຸ້ນນະ. ເດືອນໜຶ່ງ 200 ຫຼຽນກະ ເຮົາຊິເຮັດຄລິບອັນແບບ 4 ລ້ານ. ເຮົາຊິ ຖ່າຍແບບນີ້ຊື່ໆນະ. ເຮົາຊິເຮັດຄລິບແບບ ຖ່າຍແບບນີ້ຊື່ໆ ຖ່າຍລົງທຸກມື້ທຸກມື້. ເຂົາໄດ້ມານຳອັນເດີ ເຂົາກໍໂອນໃຫ້ແຫຼະ. ເຂົາກໍແບບອັນ ເຮົາກໍບໍ່ຮູ້ວ່າໄດ້ນຳໃຜ ແບບວ່າໄດ້ນຳ ໜ້າຈະແມ່ນບໍລິສັດຢູທູບຫັ້ນຕິ. ຂອງເຮົາສອງຊ່ອງໄດ້ເບິດເລີຍ. ເຮົາຊິອັນ ຖ່າຍຄລິບແບບອັນ ໄປໂຮງຮຽນມື້ແລກ ເຮົາຊິຖ່າຍລົງຕິກຕັອກ ແລ້ວເຮົາຊິໄປຕັດແຕ່ລະສ່ວນ ແຕ່ລະສ່ວນ. ໃຫ້ເຂົາຕິດຕາມອັນນັ້ນ ຢູ່ໃນຢູທູບໄປຊິ. ຕິກຕັອກເຮົາມັນ ຄືມັນຮອດອັນເດີ ຜູ້ຕິດຕາມເຮົາເດີກໍ ແສນປາຍ. ແສນປາຍ. ໂຕເອົາຄລິບລົງອັນຢູທູບແລ້ວ ໂຕກໍເອົາມາຕັດລົງອັນຕິກຕັອກຫັ້ນນະ ທຸກຄົນເຂົ້າໄປຕິດຕາມນີ້ເດີຊິ. ເຮົາຊິເອົາອັນຕັດຄລິບລົງຕິກຕັອກ ເຮົາຊິລອງຂຽນວ່າໄປໂຮງຮຽນມື້ແລກ. ບໍ່ແມ່ນ ໄປອອກແຮງງານຢູ່ໂຮງຮຽນມື້ແລກ ເປີດສົກຮຽນໃໝ່ ອັນນີ້ວ່າດີ. ແລ້ວບັດນັ້ນ ຖ່າຍເອົາແຕ່ລະປະມານອັນລະວິສອງວິເນາະ ກໍພໍແລ້ວ. ອັນລະວິສອງວິ ອັນລະວິສອງວິ ຕັດແລ້ວເອົາມາລວມເຂົ້າກັນ ແລ້ວປະກອບອັນສຽງອັນ ໂຕໄປຖ່າຍກໍໄດ້ ແລ້ວໂຕກໍເອົາລົງ ແລ້ວອ້າຍຊິເບິ່ງເບື້ອງຫຼັງໃຫ້ ເບິ່ງບ່ອນອັນນັ້ນມັນຫັ້ນນະ. ຄະແນນຜູ້ຕິດຕາມມັນຮອດອັນ 1000 ກ່ອນ. ອີ່ຫຼີ ຮອດ 1000 ແລ້ວໄດ້ ມັນໄດ້ເງິນກໍ ແລ້ວອ້າຍຊິເບິ່ງເບື້ອງຫຼັງຫຍັງໃຫ້. ເຮົາຢາກເຮັດໃຫ້ຕິກຕັອກນີ້ນະ ມັນດັງກວ່ານະ. ໂອ້ຍ ຕິກຕັອກມັນດັງເລີຍເດ້ຂອງໂຕຫັ້ນ. ຕາຍດັງ ຜູ້ຕິດຕາມໝົດດຽວນີ້. ເອົາ ແສນປາຍ ໂຕຊິເອົາເທົ່າໃດ? ເອົາຮອດລ້ານຕິຫວາ? ເອົາ 3 ລ້ານໜຶ່ງ. ເອີຍ ຄັນໂຕຖ່າຍອັນ ເຮັດຄລິບແບບລົງທຶນແດ່ໜ້ອຍໜຶ່ງຫັ້ນນະ. ເອີ ຄັນເຮັດຄລິບລົງທຶນໜ້ອຍໜຶ່ງ ແຮງຂຶ້ນ. ເອີ ແມ່ນໆ ເຮົາເຮັດຄລິບແບບຫຼິ້ນເພງ ແບບຈັ່ງໃດວະ ແບບໄປຊອກອັນເດີມມາ ແບບເທ່ໆໜ້ອຍໜຶ່ງຫັ້ນນະ ມັນຍັງຂຶ້ນບັກຫຼາຍໆ ລ້ານປາຍ ລ້ານປາຍ. ຄັນສົມມຸດວ່າ ຍອດວິວເຮົາຂຶ້ນຮອດລ້ານປາຍ ລ້ານໜຶ່ງທຸກຄລິບຫຍັງຫັ້ນ ຄົນຕິດຕາມ ກໍນະ ເດຄລິບອັນໂຕເຮົາເຮັດມື້ນັ້ນຫັ້ນ ໂຕ 1.7 ລ້ານຫັ້ນນະ ຄົນຕິດຕາມອ້າຍຂຶ້ນ 10,000 ພຸ້ນນະ 15,000 ພຸ້ນນະ. ຜູ້ຕິດຕາມເຮົາເດີກໍ ຂອງເຮົາລ້ານປາຍ ຂອງອ້າຍ. ຂອງເຈົ້າມີຈັກຊ່ອງ? ສອງຊ່ອງ. ສອງຊ່ອງ ຊ່ອງໜຶ່ງໃຫ້ອ້າຍໃສ່ ແລະອີກຊ່ອງໜຶ່ງເຈົ້າແມ່ນ ແສນ ໂຕໜຶ່ງ 150,000 ໂຕໜຶ່ງລ້ານໜຶ່ງ. ຂອງ 100,000 140,000 ບໍ່? ແສນປາຍ ແສນເທົ່າໃດວະ ເທົ່ານັ້ນແຫຼະ. ກະຜູ້ຕິດຕາມກະເລີ່ມຂຶ້ນແດ່ 2 ທິດແລ້ວເຮົາທີ່ມາຢູ່ນີ້ 2 ມື້. ມານຳໃຜ? ເຮົາຊິຈ້າງລົດມາບາງທີກະ ບາງເທື່ອອ້າຍຊິໄປຫາເດີ. ມື້ເດີ ມື້ເດີ ກະໄປ ມື້ໃດມື້ວ່າງພຸ້ນລະ ກະໄປ ໄປເຮັດຄລິບຢູ່ນຳບ້ານຫັ້ນ. ເຮັດຄລິບແນວໃດຢູ່ບ້ານໂຕ? ເອີຍ ເຮັດຄລິບໄປໂດດນ້ຳງື່ມຫັ້ນຕິບໍ? ໄປໂດດນ້ຳທ່າຫັ້ນບໍ? ເອີ ນ້ຳລີກຫັ້ນນະ. ອ້າຍກໍຢາກເມືອຮຽນເດ້. ເມືອຮຽນເຊີ ຢາກເມືອຮຽນຢູ່ເຊີ. ເຈນເມືອແລ້ວກໍບໍ່ຮູ້ວ່າຊິເຮັດຄລິບຫຍັງແຫຼະທຸກຄົນ. ມີແຕ່ນອນຢູ່ຫ້ອງແຫຼະ ບໍ່ໄດ້ເຮັດຄລິບຫຍັງເລີຍ. ເຈົ້າກໍເມືອຫາເຮົາເອີຍ. ຮະ? ເຈົ້າກໍເມືອຫາເຮົາ. ເມືອຫາຫຍັງ? ໂຕເມືອພຸ້ນກໍໂຕກໍຕິດຜູ້ສາວແລ້ວກໍແລ້ວ. ໂອ້ຍ ບໍ່ປານນັ້ນດອກ ເຮົາຊິຕິດຜູ້ສາວທັນທີບໍ່? ເຈົ້າກໍໄປຫາເຮົາ ເຮົາຊິບອກແມ່ເຮົາປີ້ງເປັດປີ້ງອັນໃດໃຫ້ກິນ. ບັກເຈນເຂົ້າໂຮງຮຽນມື້ແລກ ໂອ້ ຜູ້ສາວຕິດຕຶ້ມແລ້ວແຫຼະເນາະທຸກຄົນເນາະ. ມາຢ້ານໜຶ່ງ ເຂົາແລ່ນໜີເນາະ. ເອີ ແລ່ນໜີວ່າຊັ້ນ. ເອີຍ ຖາມແດ່ວ່າສະເປັກຂອງບັກເຈນແນວໃດ? ສະເປັກທີ່ມັກແບບໃດ? ສະເປັກຫວາ? ໜຶ່ງ ໜຶ່ງ ຂາວ ແຕ່ວ່າຂາວ ເຮົາບໍ່ຂາວເດ້. ເອີ ເຮົາແຕ່ວ່າຂາວ. ເອີ ຜູ້ໃດດຳຫຼີກໄປ. ສອງ ບໍ່ປານນັ້ນກໍໄດ້ ບໍ່ຂາວປານນັ້ນກໍໄດ້ ປະມານຜິວ ຈັ່ງໃດວະ ຈັ່ງໃດວະ ຜິວສີແທນຊິວ່າ ຜິວຂາວບໍ່? ເອີ ຢາກຂາວໆໜ້ອຍໜຶ່ງກໍໄດ້ນະ. ຕໍ່ໄປເດ້? ເອີ ແລ້ວກະຖາມວ່າມັກສູງກວ່າເຮົາບໍ່? ເອີ ສູງກວ່າເຮົາໜ້ອຍໜຶ່ງຊະ. ນັ້ນແຫຼະ ມັກຄົນສູງ ມັກຄົນຂາວ. ເອີ ແລ້ວກໍມັກແນວໃດອີກ? ມັກຄົນເວົ້າເກັ່ງບໍ່ ຫຼືວ່າມັກຄົນມິດຢູ່? ເວົ້າເກັ່ງກໍບໍ່ມັກປານໃດ. ປະມານ ເອີ ມັກຜູ້ຍິງປາກກຶກເນາະ. ມັກຜູ້ຍິງປາກກຶກເນາະ ເພາະວ່າມັນບໍ່ມັກຄົນຖຽງເນາະທຸກຄົນ. ບໍ່ ມັກຜູ້ຍິງແຫຼະ ແຕ່ວ່າບໍ່ມັກແບບເວົ້າຫຼາຍໆຫັ້ນນະ. ແບບມີຄົນມັກເວົ້າແບບ ລຳຄານ ເຂົາເອີ້ນຄົນປາກແຂງຫັ້ນນະ. ເອີ ນັ້ນແຫຼະ ບໍ່ມັກ. ຖາມຈັ່ງໃດຕອບປັບ ຕອບປັບໄປເລີຍຊິວ່າ. ເອີ ມັກຄົນຜິວຂາວ ມັກຄົນໂຕສູງ ມັກຄົນອັນບໍ່ເວົ້າຫຼາຍ. ເຂົາຊິວ່າແຫຼະ ມຶງເລືອກໄດ້ເລືອກເອົາເນາະ. ແລ້ວກໍມັກໄປໃດອີກ? ໄດ້ວ່າ ນົມໃຫຍ່ເດ້ ບໍ່ມັກບໍ່? ນັ້ນແຫຼະ ບໍ່ຊິວ່າ ນົມໃຫຍ່ມັກບໍ່? ເອີ ນົມໃຫຍ່ເນາະທຸກຄົນ. ອໍ ແຕ່ໃນໄທທີ່ວ່ານົມຫ່ຽວ ນົມນ້ອຍນີ້ຫຼີກໄປເລີຍເນາະ. ຖາມວ່າຄວາມຕຸ້ຍນີ້ເອົາ ຕຸ້ຍຈ່ອຍເດ້ ເອົາແນວໃດ? ເອົາປະມານອວບໆພໍລະ. ອວບໆ ອໍ ເອີ ເອົາຜູ້ສາວໂຕອີໂຕນໍນັ້ນກໍນ້ອຍກວ່າຫັ້ນ ຈ່ອຍໆຊະ. ແຕ່ໂຕຄົບມາຈັກຄົນແລ້ວ? ເອົາ ຄົບມາວ່າ ຜູ້ສາວ ບອກຊື່ບໍ່? ບອກຊື່ບໍ່? ມີແຟນມາຈັກຄົນແລ້ວ? ມີແຟນຫວາ? ປະມານຈັກຄົນ? ປະມານເທົ່າໃດວະ ໜຶ່ງ ສອງ ສາມ ສີ່ ຫ້າ ປະມານຫ້າຫົກຄົນນີ້ແຫຼະ. ຫ້າຫົກຄົນ ບໍ່ໄດ້ຫຼາຍ. ທຸກຄົນ ບອກຊື່ບໍ່? ບອກຊື່ບໍ່? ຊື່ສົດແລ້ວບໍ່? ບອກຊື່ບໍ່? ບໍ່ເຄີຍ. ບອກຊື່ບໍ່? ຮະ? ແນວໃດ ຊື່ຫຍັງແດ່? ດຽວວະ ມີຜູ້ທີໜຶ່ງນະ ຊື່ທິບ. ທິບ. ເອີ ຜູ້ທີສອງຊື່ປີໃໝ່. ປີໃໝ່. ເອີ ອີທິບ ອີປີໃໝ່. ເອີ ອີແໝ່ມ. ອີແໝ່ມ. ມິດໆ ພໍລະ ບໍ່ຕ້ອງເວົ້າຫຼາຍ. ທຸກຄົນເນາະ ສຳລັບຄລິບນີ້ກໍໝົດເທົ່ານີ້ເນາະທຸກຄົນ. ມີໃຜທີ່ວ່າຢາກຮູ້ຫຍັງເນາະ ຕິດຕາມຊ່ອງຢູທູບສາວສາຍຝົນເລີຍ. ໂອເຄ ບາຍບາຍ. ບາຍ.